ບາຍອາເທີດ ມານີ້ ມາຢ້ຽມຢາມທາງນີ້ກ່ອນພີ່ນ້ອງ. ວານນີ້ເອົາຄົນມາກ່ຽວເຂົ້າກະນັ້ນພີ່ນ້ອງເອີຍ ຕົກໄປໄດ້ແລ້ວ. ໂອ້ຍ ປະຕູກະອັດອັນນີ້ພີ່ນ້ອງເອີຍ. ເຜົາລົດໃຫ້ພໍ່ພີ່ນ້ອງ ຈັກເລັກຈັກໜ້ອຍ ບໍ່ແມ່ນວ່າອອກມາຕອບໂຕ້ FC ຈັ່ງຊັ້ນຈັ່ງຊີ້ດອກເດີ. ອັນນີ້ກະຂໍຂອບບຸນຂອບຄຸນດ້ວຍຊ້ຳໄປພີ່ນ້ອງເອີຍ. ຂໍຂອບມົກຂອບຄຸນ ຂອບບຸນຂອບໃຈ FC ເບິດທຸກທ່ານທີ່ຄອມເມັນ ແລະກະອອກຄວາມຄິດເຫັນທຸກໆປະການພີ່ນ້ອງເອີຍ. ເລື່ອງຂອງເລື່ອງນະ ທີ່ເຮົາເຮັດແບບນັ້ນ ວ່າເອົາໃຫ້ອີ່ພໍ່ເລີຍ ກະບໍ່ຄິດວ່າມັນຊິສະເທືອນສັງຄົມໄປ ສັ່ນສະເທືອນສັງຄົມຈົນວ່າ FC ດ່າກັນຫຼາຍພີ່ນ້ອງເອີຍ. ແຕ່ວ່າບ່າວບັດກໍບໍ່ໄດ້ຄຽດໄດ້ຮ້າຍສັງຄົມ FC ໃດພີ່ນ້ອງເອີຍ ທີ່ວ່າເຜົາລົດໃຫ້ພໍ່ແລ້ວນີ້ FC ມາດ່າຈັ່ງຊັ້ນຈັ່ງຊີ້. ເຮົາແບບວ່າມັນສຳບາຍໃຈທາງຄອບຄົວເຮົາຫັ້ນນະ ກໍແມ່ນຢູ່ດອກ FC ເພິ່ນກໍໄດ້. ອ້າວ ພີ່ນ້ອງເອີຍ ໂອ້ຍ ເປີດພາບກັນກໍໄດ້ ມາຫາສາວໃບອາເທີດ ມານີ້ ມາຢ້ຽມຢາມທາງນີ້ກ່ອນພີ່ນ້ອງ. ວານນີ້ເອົາຄົນມາກ່ຽວເຂົ້າກະນັ້ນພີ່ນ້ອງເອີຍ ຕົກໄປໄດ້ແລ້ວ. ໂອ້ຍ ປະຕູກະອັດອັນນີ້ພີ່ນ້ອງເອີຍ. ຢູ່ຫຼືວ່າມາຈອດເຮືອນກໍໄດ້. ຫົວເຮືອນກະອັດ. ໂອ້ ແປນຄັກແທ້ນີ້ ພື້ນທີນ ຍາມລົມແລ້ວບາດນີ້. ໂອ້ ເຮືອນລັອກຕົວນີ້. ເຮົາກໍບໍ່ໄດ້ມາຢ້ຽມຫຼາຍມື້ຫຼາຍເວັນພີ່ນ້ອງເອີຍ. ມາເບິ່ງຫຼັງບ້ານ ຜັກກະຂຽວ ມີແຕ່ກົກບັກໃຫຍ່ ບັກໃຫຍ່ໝົດແລ້ວອັນນີ້. ບອດໂຕ ຊ່ຳຊິກິນຜັກ. ນີ້ຕົ້ນບັກໃຫຍ່ ບັກໃຫຍ່ ໝາກຖົ່ວກໍເປື້ອຂຶ້ນ. ເປັນໝາກເປັນນັ້ນເບິດແລ້ວ ບໍ່ໄດ້ກວນ ກວນຢູ່ຊ່ຳຊິຕຳແລ້ວ. ອ້າໂທ້ ໝາກແຕງ ອັນນີ້ຄັນມີຫຼາຍແຕ່ຊິໄດ້ກິນຫຼາຍ. ໂອ້ນີ້ ໝາກມັນອຸດໂຊດຢູ່ແລ້ວ ຊິສຸກແລ້ວ. ຂະໜາດເຄືອດຽວເດ້ນີ້ພີ່ນ້ອງເອີຍ. ໂອ້ ຜັກກະຕູກໍງາມຄັກງາມແນ່ ແມງລັກ ຜັກຫອມປ້ອມ ເກີດເຕັມຢູ່ພີ່ນ້ອງເອີຍ. ເພື່ອຊິເກາະຊິໄຄຂຽວເປື້ອຂຶ້ນ ເດີ່ນເຮືອນເດີ່ນຊານອະນາໄມແປນຄັກປານຫຍັງ ອ້າຍເທີດ ສາວໃບເຮັດ. ໂອ້ ແຕ່ວ່າເສຍທີແຕ່ເພິ່ນບໍ່ຢູ່ມື້ນີ້ ຈັກເພິ່ນຊິໄປທາງໃດພີ່ນ້ອງເອີຍ. ສະອອນແຕ່ຜັກແຕ່ໝີ່ເພິ່ນນີ້ແລ້ວ ຂຽວຄັກພີ່ນ້ອງເອີຍ. ຫອມປ້ອມກໍມີ ເພິ່ນເກັບລວກກິນແຕ່ແຊບ ຜັກກໍໄດ້ມື້ນີ້ເປັນດອກແລ້ວ. ມັນໃຫຍ່ເດ້ພີ່ນ້ອງ ຕົ້ນມັນພຸ້ນນະ. ເກັບຕົ້ມກິນຄືຊິອ່ອນຄັກພຸ້ນນະ ເຫງົາໃດກໍໄດ້. ປາດໂທ້ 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 ເປັນອີ່ຫຼີນີ້. ເພິ່ນບໍ່ຢູ່ມື້ນີ້ພີ່ນ້ອງເອີຍ. ວ່າເພິ່ນຢູ່ຊິດອກ ມາຈອບເພິ່ນຂຶ້ນຈາກນາໂຄກກ່ຽວເຂົ້າເລີຍ ກາຍມາຫາສາວໃບຢູ່ພີ້ພີ່ນ້ອງເອີຍ. ໂອ້ຍ ມາຢ້ຽມເພິ່ນແລ້ວ ຫຼັກໆ ແລ້ວກໍເຮົາບໍ່ໄດ້ມາແຕ່ດົນແລ້ວເດ້. ເດ້ ບ່າວບັດກໍຊິນັ່ງລົມກັບພີ່ນ້ອງ FC ຈັກເລັກຈັກນ້ອຍຢູ່ນີ້ກ່ອນ. ໂອ້ຍ ຖືກ FC ຖະຫຼົ່ມຫຼາຍພີ່ນ້ອງເອີຍ. ອ່ະ ກ່ອນອື່ນ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພີ່ນ້ອງເບິດສູ່ໝ່ອງສູ່ບ່ອນເດີພີ່ນ້ອງເນາະ. ມາວັດຊິຂໍເວົ້າເລື່ອງເຜົາລົດໃຫ້ພໍ່ພີ່ນ້ອງ ຈັກເລັກຈັກໜ້ອຍ. ບໍ່ແມ່ນວ່າອອກມາຕອບໂຕ້ FC ຈັ່ງຊັ້ນຈັ່ງຊີ້ດອກເດີ. ອັນນີ້ກໍຂໍຂອບບຸນຂອບຄຸນດ້ວຍຊ້ຳໄປພີ່ນ້ອງເອີຍ. ຂໍຂອບມົກຂອບຄຸນ ຂອບບຸນຂອບໃຈ FC ເບິດທຸກທ່ານທີ່ຄອມເມັນ ແລະກໍອອກຄວາມຄິດເຫັນທຸກປະການພີ່ນ້ອງເອີຍ. ເລື່ອງຂອງເລື່ອງນະ ທີ່ເຮົາເຮັດແບບນັ້ນກໍບໍ່ໄດ້ແມ່ນວ່າທ້າທາຍຕອບໂຕ້ FC ທ້າທາຍສັງຄົມຈັ່ງຊັ້ນຈັ່ງຊີ້. ເຮົາບໍ່ມີເຈດຕະນາທີ່ວ່າຊິເຮັດໃຫ້ຜູ້ຄົນດ່າ ແລະເຮົາກໍບໍ່ໄດ້ຕອບໂຕ້ໃຜພີ່ນ້ອງເອີຍ. ທຸກຄົນມີສິດອອກຄວາມຄິດເຫັນ ແລ້ວກະບ່າວວັດກໍໄດ້ອ່ານ ອ່ານ ອ່ານ. ເປັນຫຍັງຈຶ່ງເຮັດແບບນັ້ນ? ກໍໄດ້ເວົ້າອອກໄປຫຼາຍຄລິບແລ້ວເນາະ. ບ່າວວັດຂໍເວົ້າອີກເທື່ອໜຶ່ງ. ເຮັດໄປເພື່ອຄວາມສະບາຍໃຈຂອງຄອບຄົວພີ່ນ້ອງເອີຍເນາະ. ເວົ້າງ່າຍໆ ຖ້າມັນສະບາຍໃຈຂອງຄອບຄົວ ເຮັດໄປແລ້ວ ກໍຢ່າງເຊັ່ນ ປຽບທຽບໃສ່ບາງທ່ານເນາະ ບາງຄອບຄົວເພິ່ນກໍຈູດທອງຄຳໃຫ້ ກໍເຄີຍເຫັນຢູ່ ເປັນ 4-5 ບາດ ເພິ່ນຈູດໃຫ້ກໍຍັງມີຫັ້ນນະພີ່ນ້ອງເອີຍ. ອັນນີ້ກໍບໍ່ແມ່ນວ່າແກ້ຕົວຈັ່ງຊັ້ນຈັ່ງຊີ້ດອກ. ບາງທ່ານຊື້ເສື້ອຜ້າໃໝ່ໄປຈູດເຜົາໃຫ້ກໍມີພີ່ນ້ອງເອີຍ. ມັນເປັນຄວາມອັນນັ້ນເດ້ ນັ້ນກໍໄດ້ ມັນເປັນຄວາມສະບາຍໃຈພີ່ນ້ອງເອີຍ. ອັນນີ້ກໍມັນເປັນຄວາມສະບາຍໃຈເດ້ ເພາະວ່າທາງເຮົາກໍໄດ້ເວົ້າກັນກັບພໍ່ແລ້ວຫັ້ນນະ ເບິດຄອບຄົວແລ້ວວ່າເຫັນດີ. ຫາກເກັບໄວ້ມັນກະຊິສະເທືອນໃຈ ເຫັນຂີ່ລົດສຽງຈິ້ວໄປຈິ້ວມາ ແລະເຫັນດີທາງຄອບຄົວວ່າມອບໃຫ້ພໍ່ເລີຍ ເພິ່ນກະຈິດຊີວິດຈິດໃຈຂອງເພິ່ນນະ ລົດຄັນນີ້ນະ ເພາະວ່າບໍ່ຕ່າງຫຍັງກັບເກີບຂອງອີ່ພໍ່ ລົດຄັນນີ້. ລາວໄປທາງໃດລາວໄປ ຂີ່ໄປ ໄປສັກຢົມສັກຢາໃຫ້ຄົນ. ລາວເປັນແພດບ້ານເດ້ເນາະ ລາວຂີ່ໄປສັກຢົມສັກຢາໃຫ້. ທາງຊຸມເຮົາກໍເລີຍວ່າເຫັນດີລົງມະຕິກັນວ່າເອົາໃຫ້ອີ່ພໍ່ເລີຍ. ກໍບໍ່ຄິດວ່າມັນຊິສະເທືອນສັງຄົມໄປ ສັ່ນສະເທືອນສັງຄົມຈົນວ່າ FC ດ່າກັນຫຼາຍພີ່ນ້ອງເອີຍ. ແຕ່ວ່າບ່າວວັດກໍບໍ່ໄດ້ຄຽດໄດ້ຮ້າຍສັງຄົມ FC ໃດພີ່ນ້ອງເອີຍ ທີ່ວ່າເຜົາລົດໃຫ້ພໍ່ແລ້ວນີ້ FC ມາດ່າຈັ່ງຊັ້ນຈັ່ງຊີ້. ເຮົາແບບວ່າມັນສະບາຍໃຈທາງຄອບຄົວເຮົາຫັ້ນນະ. ກໍແມ່ນຢູ່ດອກ FC ເພິ່ນກໍໄດ້ເມັ້ນຕໍ່ວ່າຈັ່ງຊັ້ນຈັ່ງຊີ້ ແມ່ນຂອງເພິ່ນຢູ່ພີ່ນ້ອງ ເພິ່ນເສຍດາຍເນາະ. ເປັນເຮົາ ເຮົາກໍເສຍດາຍຄືກັນ ຖ້າມັນແບບວ່າບໍ່ມີຄວາມສຸກຫັ້ນນະ. ອັນນີ້ເຮົາເຮັດໄປແລ້ວເຮົາພໍໃຈ ເຮົາມີຄວາມສຸກທາງຄອບຄົວຫັ້ນນະ ກໍເລີຍເອົາໃຫ້ເພິ່ນເລີຍພີ່ນ້ອງເອີຍ. ຢາກໃຫ້ FC ຜູ້ທີ່ເພິ່ນຕໍ່ວ່າເຖິງຂັ້ນຍົກເລີກຕິດຕາມກໍມີຫຼາຍເດ້ພີ່ນ້ອງ. ເພິ່ນເວົ້າວ່າຈັ່ງຊັ້ນຈັ່ງຊີ້ ບໍ່ເຊື່ອ FC ທ້າທາຍ FC ຈັ່ງຊັ້ນຈັ່ງຊີ້ ອວດລ່ຳອວດລວຍ. ໂອ້ຍ ພີ່ນ້ອງເອີຍ ຈັກຊິວ່າແນວໃດລະ. ເລື່ອງຄວາມລ່ຳຄວາມລວຍນີ້ກໍບໍ່ເຖິງຂັ້ນລ່ຳລວຍ ແຕ່ວ່າພໍມີຢູ່ມີກິນ ມີໃຊ້ໃນຄອບຄົວ ບໍ່ອົດເຂົ້າອົດນ້ຳ ພໍໄດ້ກິນໄດ້ໃຊ້ນະພີ່ນ້ອງ. ບໍ່ເຖິງຂັ້ນລ່ຳຂັ້ນລວຍໃດ ກໍຫາເຊົ້າກິນຄ່ຳຄືກັນນີ້ແຫຼະເນາະ. ແຕ່ວ່າເຮົາເຮັດແບບນັ້ນແລ້ວເຮົາກໍສະບາຍໃຈນະພີ່ນ້ອງເອີຍ. ເຮົາແບບເບິດຄຳອະທິບາຍຕໍ່ຜູ້ທີ່ຢາກວ່າແລ້ວພີ່ນ້ອງເອີຍ. ເພາະວ່າຕ່າງຄົນຕ່າງຄິດ ຕ່າງຈິດຕ່າງໃຈ ແຕ່ລະຄົນມັນຄິດບໍ່ຄືກັນເນາະ. ບາງຄົນຜູ້ທີ່ດ່ານີ້ ບາງທີເພິ່ນກໍເຄີຍເຜົານັ້ນເຜົານີ້ໃຫ້ຜູ້ກັບຄົນຜູ້ທີ່ເພິ່ນຮັກແພງຢູ່ກໍມີ ແຕ່ວ່າເພິ່ນ ສິ່ງຂອງໂຕນີ້ມັນບໍ່ເຄີຍມີໃຜເຮັດໃນໂລກ ເພິ່ນວ່າ. ຈັກຊິວ່າແນວໃດລະເນາະ. ບາງທີຄວາມຜູກພັນຂອງພໍ່ລູກເຮົາ ຄົນນອກອາດຊິບໍ່ຮູ້ ອາດຊິບໍ່ເຂົ້າໃຈດອກວ່າເຮົານະຜູກພັນຮັກແພງກັນຊ່ຳໃດພີ່ນ້ອງ. ແຕ່ລະມື້ເຮົາເມືອຈາກຖ່າຍຄລິບນີ້ ໄດ້ກິນເຂົ້ານຳກັນຄູ່ຄາບກັບອີ່ພໍ່ນີ້ ເຖິງຊິຢູ່ຄົນລະເຮືອນກໍຢ່າ ບໍ່ວ່າຈະຢູ່ເຮືອນກັບເມຍກໍຢ່າ ແຕ່ວ່າພໍ່ນີ້ເປັນຄົນທີ່ລາວໂອບຕຸ້ມລົມລູກພີ່ນ້ອງ. ລູກຂອງເພິ່ນນີ້ ບໍ່ວ່າຊິຢູ່ໃສ ໂອ້ຍ ມັນລົມພີ່ນ້ອງເອີຍ ບໍ່ວ່າຊິຢູ່ໃສພີ່ນ້ອງເອີຍ ກໍລາວຕຸ້ມລົມໄດ້ ບໍ່ໃຫ້ຄຽດໃຫ້ຮ້າຍກັນລູກລາວນະ ກໍເຮັດໃຫ້ລູກນີ້ຮັກພໍ່ຫຼາຍ ຮັກແພງກັນຈົນວ່າ ຈັກເຫິງປານໃດລະ ເວົ້າງ່າຍໆ ຈັ່ງຊິຈິດໃຈທາງພວກລູກນີ້ຈັ່ງຊິດີຂຶ້ນພີ່ນ້ອງເອີຍ. ເພາະວ່າຄວາມຮູ້ສຶກທີ່ສູນເສຍຄັ້ງນີ້ນະ ມັນແບບເສົ້າເຕີບພີ່ນ້ອງ ແບບບອກບໍ່ຖືກເລີຍນະ. ແຕ່ວ່າຜູ້ທີ່ເບິ່ງຜ່ານໆນີ້ກໍເຊີຍໆ ເຮົາເຂົ້າໃຈ. ອັນນີ້ກໍຢ່າງເຊັ່ນເຮົາ ອັນເຫັນຄົນຕາຍທົ່ວທີບທົ່ວແດນ ເຫັນເຂົາຮ້ອງໄຫ້ ເຮົາກໍເຊີຍໆນຳ ແຕ່ວ່າເຮົາກໍເສຍໃຈນຳຢູ່ ແຕ່ວ່າຄວາມຮູ້ສຶກເຮົາມັນບໍ່ໄດ້ແບບນີ້ເນາະ. ບາງຄົນວ່າເຜົາລູກເຜົາເມຍເຜົາເຮືອນໃຫ້ເລີຍ ຄັນຊິເຮັດແບບນັ້ນ ກະເວົ້າຫຍັງກະຄິດໃສ່ໃຈເພິ່ນໃສ່ໂຕແດ່ພີ່ນ້ອງ. ສິ່ງທີ່ເຜົາເຮົາກະເຜົາສິ່ງທີ່ເຮົາໃຫ້ໄດ້ ສິ່ງທີ່ເຮົາໃຫ້ບໍ່ໄດ້ເຮົາກະບໍ່ໃຫ້ພີ່ນ້ອງເອີຍ. ຄືກັນກັບເຈົ້າກັບຂ້ອຍນີ້ແຫຼະ ເຈົ້າໃຫ້ສິ່ງທີ່ເຈົ້າໃຫ້ໄດ້ ສິ່ງທີ່ເຈົ້າໃຫ້ບໍ່ໄດ້ເຈົ້າກໍບໍ່ຕ້ອງໃຫ້ ບໍ່ວ່າຊິເປັນຂ້ອຍຫຼືເຈົ້າ ໃຫ້ໃຜກໍແລ້ວແຕ່ພີ່ນ້ອງເອີຍ. ຄົນທີ່ເຮົາຮັກແພງກໍແມ່ນຢູ່ ຕາຍໄປແລ້ວ ບໍ່ຮູ້ວ່າຊິໄດ້ຫຼືບໍ່ໄດ້ ເພາະວ່າເຮັດໄປຫຍັງຈັ່ງເຮັດແບບນັ້ນ ເຮັດເພື່ອຄວາມສະບາຍໃຈ ແລະ ແຄ່ນັ້ນລະພີ່ນ້ອງເອີຍ. ຄວາມສະບາຍໃຈ ອາຈານເບຍເຄີຍສອນວ່າ ເຮັດຫຍັງແລ້ວສະບາຍໃຈລະໃຫ້ເຮັດ ພີ່ນ້ອງເອີຍ. ລາວ ພະພຸດເພິ່ນກໍສອນມາແບບນັ້ນ ປ່ອຍວາງ ວ່າເຮັດຫຍັງສະບາຍໃຈໄປລະເຮັດ ຄະແນນບໍ່ໄປເດືອດຮ້ອນຜູ້ອື່ນ. ອັນນີ້ກໍບໍ່ແມ່ນວ່າເວົ້າໃຫ້ FC ບໍ່ອອກຄວາມຄິດເຫັນດອກພີ່ນ້ອງເນາະ ເພາະວ່າເຮົາເຮັດໄປເຮົາກະ ຈັກຊິວ່າແນວໃດລະເນາະ. ເຮົາກໍໄດ້ຖາມທາງຜູ້ຫຼັກຜູ້ໃຫຍ່ນັກປາດອາຈານເພິ່ນວ່າ ກໍຊິເປັນຫຍັງເຮັດໄປ ຄະແນນຄອບຄົວເຫັນດີເຫັນງາມ ຖືກກັນນະ ເພິ່ນວ່າ ເຮັດຫຍັງມັນກໍດີເບິດ ຄັນວ່າຖືກກັນ ເຮັດຫຍັງກໍໄດ້ ບໍ່ຄຽດບໍ່ຮ້າຍກັນ. ຄອບຄົວເຮົາຕົກລົງປົງໃຈວ່າຖືກເຫັນດີເຫັນງາມກັນແລ້ວ ພີ່ນ້ອງ ບໍ່ໄດ້ແມ່ນຕອບໂຕ້ FC ໄດ້ນີ້ນະ. FC ເພິ່ນອອກມາກອກຄວາມຄິດເຫັນນະ ບ່າວວັດກະດີໃຈ ຂອບຄຸນ ຂອບຄຸນຫຼາຍໆ ພີ່ນ້ອງເອີຍ ເພາະວ່າບ່າວວັດກະຄິດຄືກັນ ຖ້າບໍ່ແມ່ນຄົນທີ່ເຮົາຮັກເນາະ ເຮົາເບິ່ງເຫັນຜູ້ອື່ນ ໂອ້ ຈູດທອງຈູດຄຳໃຫ້ຄົນທີ່ເຮົາຮັກຫັ້ນນະ ເຫັນຄົນອື່ນ ຄົນລວຍເພິ່ນເຮັດ ອໍ ໄປຊື້ໄປເຮັດຫຍັງ ໂລງສົບ ທັງລ້ານບາດ 2 ລ້ານບາດ ມັນແບບນີ້ນະ ທຳເພື່ອຄົນທີ່ເຮົາຮັກ ເວົ້າງ່າຍໆ ຖ້າເຮົາທຳໄປແລ້ວເຮົາກໍສະບາຍໃຈ. ອັນນີ້ກໍຢາກອະທິບາຍຂໍ້ນີ້ວ່າ ສະບາຍໃຈແລ້ວນະ ບໍ່ໃຫ້ເດືອດຮ້ອນຜູ້ອື່ນ ພີ່ນ້ອງ. ໃນເມື່ອເຮົາເຮັດຄັ້ງນີ້ໄປ ມັນກໍເດືອດຮ້ອນຜູ້ອື່ນ ຄົນເບິດໂລກກໍຂໍໂທດຂໍອະໄພນຳຫຼາຍໆ ທີ່ເຮັດເກີນໜ້າເກີນຕາມະນຸດໂລກຄືກັນ ພີ່ນ້ອງເອີຍ. ແຕ່ວ່າມັນສະບາຍໃຈ ພີ່ນ້ອງ ເຮັດໄປແລ້ວກໍຈັກຊິວ່າແນວໃດລະ. ເຊື່ອວ່າຄົນທຸກຄົນນີ້ກະຢາກແນະນຳທາງທີ່ດີລະ ເພິ່ນຈັ່ງເຂົ້າມາຕໍ່ວ່າ ພີ່ນ້ອງ. ເພິ່ນວ່າໃຫ້ເກັບໄວ້ເຮັດສ່ວນນັ້ນສ່ວນນີ້ ເກັບໄວ້ແຈກຂາຍ ເອົາເງິນມາໃຊ້ບໍ່ດີກໍບໍ່. ກໍຂອບບຸນຂອບຄຸນທີ່ເພິ່ນອອກມາແນະນຳ ແລະກະອອກຄວາມຄິດເຫັນ ພີ່ນ້ອງ. ແຕ່ວ່າເຮົາກະສະບາຍໃຈໃນສ່ວນແບບນັ້ນ ພີ່ນ້ອງເອີຍເນາະ. ຫຼາຍຄົນວ່າຂາຍໄປທຳບຸນຈັ່ງຊັ້ນຈັ່ງຊີ້ ກໍແມ່ນຢູ່ພີ່ນ້ອງເອີຍເນາະ. ໃຫ້ສະບາຍໃຈແນວໃດກໍໃຫ້ເຮັດແນວນັ້ນເຖາະພີ່ນ້ອງເອີຍ ບໍ່ໃຫ້ຍາກໃຫ້ຊາກັນເຖາະ ແຕ່ມີແຕ່ວ່າບໍ່ໃຫ້ຕໍ່ວ່າດ່າກັນກໍພໍພີ່ນ້ອງເອີຍ. ບ່າວວັດກໍບໍ່ໄດ້ຮ້າຍໃດ FC ອອກມາອອກຄວາມຄິດເຫັນກໍດີໃຈດ້ວຍຊ້ຳ ເພາະວ່າຕ່າງຄົນນີ້ຕ່າງມີຄວາມຄິດເປັນຂອງຕົວເອງ ຄືເຮົາຄືກັນ ເຮົາກໍມີຄວາມຄິດເປັນຂອງຕົວເອງຫັ້ນນະ ແຕ່ວ່າເຮົາກໍບໍ່ໄດ້ຢາກໄປຕໍ່ວ່າຜູ້ອື່ນດອກ ເພາະວ່າບໍ່ກ້າວກ່າຍຂອງເລື່ອງຂອງຜູ້ອື່ນນະ. ຄັນເຮົາເບິ່ງເຮົາຖືກໃຈເຮົາກົດໄລ້ ເຮົາບໍ່ຖືກໃຈເຮົາກໍເລື່ອນຜ່ານເທົ່ານັ້ນແຫຼະພີ່ນ້ອງ. ເພາະວ່າຄົນເຮົາກິນເຂົ້າຄົນລະຕິບ ກິນເຂົ້າບໍ່ໄດ້ໄປຂໍໃຜກິນແຕ່ລະຄົນນະ. ຈັກຊິວ່າແນວໃດລະພີ່ນ້ອງເອີຍ. FC ເພິ່ນກໍຍົກເລີກຕິດຕາມຫຼາຍຄົນ ຍ້ອນທີ່ວ່າເຜົາລົດວ່າທາງທີມງານເຮົາອວດລ່ຳອວດລວຍ ວ່າທາງເຮົານີ້ອອກມາ ເວົ້າງ່າຍໆຊະ ອອກມາອັນຕອບໂຕ້ FC ແຕ່ວ່າບໍ່ມີ ບໍ່ມີດອກພີ່ນ້ອງ ແບບນັ້ນນະ. ເອີຍ ວ່າກໍຄືຈ້າງກ່ຽວເຂົ້າມື້ວານນີ້ພີ່ນ້ອງເອີຍ ກ່ຽວເຂົ້າ ສາວແຕງອ່ອນມາກ່ຽວເຂົ້າ ຈ້າງຄົນງານມາລະ ກະມັນເຂົ້ານະ ມັນກ່ອຍ ມັນດອກເບິດແລ້ວ ມັນເອົາບໍ່ທັນແລ້ວ ເພາະວ່າຕອນມັນແກ່ພໍເຮັດພໍກັບໂຊ ພໍກັບບໍ່ທັນ ເລີຍແລ່ນວຽກຕົວນັ້ນຊ້ຳ ແລ້ວວຽກແລ້ວເບິດກຳລັງໃຈ ເບິດເຫື່ອເບິດແຮງແລ້ວ ຜູ້ຄົນກໍໄດ້ ແຕ່ລະຄົນ ເລີຍຈ້າງຄົນງານມາ ເງິນທີ່ຂາຍເຂົ້າ ຂາຍເຂົ້າທົ່ງອັນ ທົ່ງທີ່ກ່ຽວກ່ອນນັ້ນແຫຼະ ແລ້ວກໍມາຈ້າງທົ່ງນີ້ ເອົາມັນຍຳມັນເລີຍນະພີ່ນ້ອງເອີຍ. ແຕ່ວ່າມານີ້ເຮົາກໍບໍ່ໄດ້ຈ້າງແລ້ວ ມານີ້ຍັງເຫຼືອເຄິ່ງທົ່ງພີ່ນ້ອງເອີຍ ຍັງບໍ່ໄດ້ຈ້າງ. ສາວແຕງອ່ອນກັບອ້າຍປຶເພິ່ນກໍໂທນຳໆຢູ່ວ່າຊິມາເອົາບໍ່ເອົາ ເຮົາກໍບໍ່ໄດ້ໄປເອົາແລ້ວວ່າ ເຮົາຊິກ່ຽວເອງພີ່ນ້ອງເອີຍ. ຄ່ອຍກ່ຽວໄປເທື່ອລະເລັກລະນ້ອຍນີ້ແຫຼະພີ່ນ້ອງ ຄັນຈ້າງຫຼາຍມັນກະເບິດພີ່ນ້ອງເອີຍ ບໍ່ເຫຼືອເຂົ້າໄວ້ກິນຊ້ຳ. ຫຼາຍຄົນກະພູດປະຊົດວ່າບໍ່ຕ້ອງຫ່ວງ ລະດັບພວກນີ້ພໍ່ແມ່ເຂົາລວຍຈະຕາຍ. ເວົ້າມາແລ້ວຈະຫົວເນາະພີ່ນ້ອງ ຊິວ່າແນວໃດລະ ເຮົາກໍໄດ້. ແຕ່ວ່າຄົນເຮົາ ບ່າວວັດກໍຄິດໄດ້ຊ່ຳນີ້ລະ ມີຜູ້ກຽດແລ້ວກໍຜູ້ແພງ ຜູ້ທີ່ເພິ່ນກິນທານນຳກໍມີ ຜູ້ທີ່ເພິ່ນບໍ່ກິນທານນຳກໍມີພີ່ນ້ອງເອີຍ. ຜູ້ທີ່ເພິ່ນຮັກແພງເຮົາ ເພິ່ນກໍມາກິນທານ. ຄົນຢູ່ນອກກໍມີເດ້ພີ່ນ້ອງ ເພິ່ນກິນທານມາ ທາງບ່າວສາລີກໍມີ ທາງບ່າວແຜດກໍມີ ທາງບ່າວໂອລິກໍມີ ທາງບ່າວບອດກໍມີ ຜູ້ທີ່ເພິ່ນກິນທານມາ ຜູ້ຫຼັກຜູ້ໃຫຍ່ ທາງບ່າວບອດກໍມີ ທາງເອື້ອຍຈູນ ເພິ່ນຢູ່ຝັ່ງໄທ ເພິ່ນກໍກິນທານມາ ແລ້ວກໍແມ່ນ້ອຍເພິ່ນຢູ່ເກົາຫຼີ ເພິ່ນກໍກິນທານມາ ແລ້ວກໍແມ່ເມລີເພິ່ນຢູ່ SA ເພິ່ນກໍໄດ້ກິນທານມາ 100 ໂດລາ. ເອື້ອຍຈູນກໍ 1000 ບາດ ເພິ່ນຢູ່ຝັ່ງໄທ ແລ້ວກໍເອື້ອຍແມ່ນ້ອຍເນາະ ມື້ນີ້ກໍ 3000 ແລ້ວກໍອີກຜູ້ໜຶ່ງຢູ່ອີສານຝັ່ງໄທນີ້ແຫຼະ ເພິ່ນບໍ່ໃຫ້ອອກຊື່ສຽງເລື່ອງນາມ ເພິ່ນກໍໄດ້ກິນທານມາ 500. ຜູ້ທີ່ເພິ່ນຢູ່ໄກເດ້ ເພິ່ນທີ່ຮັກແພງເຮົາ ເພິ່ນຍັງກິນທານມາຊະ ແລ້ວກໍຜູ້ບໍ່ໄດ້ກິນທານມາ ຜູ້ຫຼັກຜູ້ໃຫຍ່ເພິ່ນກໍໂທມາໃຫ້ກຳລັງໃຈພີ່ນ້ອງເອີຍ. ກໍຂໍພຽງແຕ່ບໍ່ດ່າກັນນີ້ ບ່າວວັດກໍດີໃຈແລ້ວ ເພິ່ນໃຫ້ກຳລັງໃຈນະພີ່ນ້ອງ. ບ່າວວັດກໍຊິສູ້ຕໍ່ໄປພີ່ນ້ອງ. ບາດນີ້ບ່າວວັດກໍໄດ້ດາວລົດອອກມາພີ່ນ້ອງເອີຍ ດາວລົດ ລົດກະບະຣີໂວນັ້ນແຫຼະ ເພື່ອວ່າຊິມາເອົາພໍ່ໄປປິ່ນປົວ ແລ່ນປິ່ນປົວນັ້ນແຫຼະ. ເອົາມາກໍເພິ່ນໄປປິ່ນປົວເພິ່ນມື້ດຽວ ແລ້ວເພິ່ນກໍສິ້ນໃຈຂາດໃຈຕາຍຊ້ຳພີ່ນ້ອງ ຕາຍປະຊ້ຳ. ກໍເລີຍສູ້ແລ້ວບາດນີ້ພີ່ນ້ອງ ດີ້ນລົນເພື່ອຫາເງິນມາຜ່ອນລົດ ບ່າວວັດກໍໄດ້. ຝາກພີ່ນ້ອງ FC ເບິ່ງຄລິບ ແລ້ວກໍກົດໄລ້ກົດແຊ ເບິ່ງໂຄສະນາໃຫ້ແດ່ເດີພີ່ນ້ອງເນາະ. ບ່າວວັດກໍບໍ່ແມ່ນວ່າ ລ່ຳວ່າລວຍເດ້ພີ່ນ້ອງເອີຍ. ຖ້າບ່າວບອດບໍ່ມີ FC ສະໜັບສະໜູນນີ້ ບ່າວບອດກໍຄືຊິຜ່ອນລົດບໍ່ໄດ້ດອກ. ລົດຄັນນີ້ເຂົາກໍມາເອົາຄືນຢູ່ແລ້ວພີ່ນ້ອງ ເຂົາມາເອົາຄືນຢູ່ດີ. ຖ້າ FC ບໍ່ເບິ່ງຄລິບໃຫ້ ບໍ່ເບິ່ງໂຄສະນາໃຫ້ ແລ້ວກໍບໍ່ແຊໃຫ້ນີ້ ບ່າວບອດນີ້ຈົບເລີຍ. ລົດກໍເອົາມາໃຊ້ຫັ້ນແຫຼະພີ່ນ້ອງເອີຍ. ເວລາຜູ້ຫຼັກຜູ້ໃຫຍ່ເພິ່ນໃຊ້ໄປຊ່ອຍເຫຼືອຜູ້ນັ້ນຜູ້ນີ້ ເຮົາກໍມີລົດກະບະແກ່ຜ້າກະຈາດ ຫຼືວ່າແກ່ເຂົ້າສານ ແກ່ເຄື່ອງທີ່ມັນໜັກໆ ໃສ່ລົດຈັກ ມັນກະຄືເຫັນນີ້ລະ ມັນຍາກລຳບາກເນາະ. ແຕ່ວ່າໄປຖ່າຍຄລິບແບບນີ້ ເຮົາກໍບໍ່ເອົາໄປ ເພາະວ່າເຮົາກໍບໍ່ໄດ້ມີເງິນເຕີມນ້ຳມັນເດ້ ເຮົາບໍ່ເອົາໄປ ເຮົາຂີ່ລົດຈັກ. ແຕ່ວ່າເວລາເພິ່ນມີຜູ້ຫຼັກຜູ້ໃຫຍ່ໃຊ້ໄປເປັນສະພານບຸນ ເຮົາກໍເອົາລົດໃຫຍ່ເຮົາ ລົດກະບະເຮົາໄປແບບນີ້ນະ ມັນຈັ່ງສະດວກໃນການເດີນທາງ. ໄປໄກເຮົາກໍໄປໄດ້ລົດໃຫຍ່ ໄປແກ່ໜັກເຮົາກໍໄປແກ່ໄດ້ ມັນແບບນີ້ນະພີ່ນ້ອງເນາະ. ມັນຊິສະດວກໃນການເປັນສະພານບຸນໃຫ້ຜູ້ໃຫຍ່. ເຮົາກໍບໍ່ໄດ້ຫຍັງມາກມາຍ ເຮົາກໍໄດ້ຄລິບ ໄດ້ຍອດວິວທີ່ FC ເບິ່ງ FC ໄລ້ນັ້ນແຫຼະພີ່ນ້ອງ ເຮົາກໍໄດ້ໂຕນັ້ນ. 1000 ວິວ ເຮົາກໍໄດ້ 1 ຫຼຽນນີ້ພີ່ນ້ອງ 1000 ວິວ ເຮົາໄດ້ 1 ຫຼຽນ. ຖ້າເຮົາ FC ແຊອອກປຶບອອກໄປ ມັນກໍຊິຫຼາຍຄົນເຫັນ ກໍແຊກັນຫຼາຍໆ ແຮ່ງເຫັນຫຼາຍນະພີ່ນ້ອງ. ຜູ້ທີ່ເພິ່ນຢ້ານເຮົາຮັ່ງນີ້ ເພິ່ນກໍບໍ່ສະໜັບສະໜູນດອກພີ່ນ້ອງ ຢາກໃຫ້ເຮົາຕົກລະກຳກໍມີ ຜູ້ທີ່ຮັກແພງເຮົາກໍມີພີ່ນ້ອງເອີຍ. ຜູ້ຫຼັກຜູ້ໃຫຍ່ທີ່ເຄີຍຊ່ວຍເຮົາ ເຮົາກໍຄິດເຫັນຕະຫຼອດ ບໍ່ໄດ້ເຄີຍລືມເພິ່ນ. ເອົາ ໂອເຄພີ່ນ້ອງ ຄລິບນີ້ກໍໄດ້ຈະຂໍຈົບຄລິບລົງສ່ຳນີ້ແຫຼະເນາະ. ເຮົາກໍເຮັດອັນໃດທີ່ຜິດພາດ FC ຫຼືວ່າບໍ່ມ່ວນບໍ່ເໝາະສົມ ກໍຂໍໂທດຂໍອະໄພນຳເດີພີ່ນ້ອງເອີຍ. ພ້ອມທີ່ປັບປຸງ ບໍ່ແມ່ນຊິອອກມາຕອບໂຕ້ FC ຈັ່ງຊັ້ນຈັ່ງຊີ້ ເຮົາບໍ່ເຮັດພີ່ນ້ອງເອີຍ. ແຕ່ວ່າເຮົາເຮັດອັນນີ້ມັນກໍເປັນຄວາມສະບາຍໃຈຂອງຄອບຄົວເດີພີ່ນ້ອງເດີ ເຂົ້າໃຈກັນເດີເນາະ. ເອົາ ໂອເຄ ບາຍບາຍ ສະບາຍດີ.